ທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ຂອງບ່າວສີລັດໝົດສູ່ຄູ່ສູ່ຄົນເນາະ ທີ່ຢູ່ຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າເນາະ. ມື້ນີ້ທຸກຄົນເນາະ ທາງບ່າວສີລັດກະເດີນທາງມາຫາທາງຜູ້ສາວໂສດ ຫຼືວ່າທາງນ້ອງກຸກກິກນັ້ນເອງທຸກຄົນເນາະ. ຫຼັງຈາກທາງບ່າວສີລັດນີ້ໄດ້ມາເປີດໃຈນ້ອງເພິ່ນກະຊ່ວງ 2-3 ວັນ ຫຼືວ່າ 4 ວັນແລ້ວທຸກຄົນເນາະ ກະໄດ້ມີການເປີດໃຈເພິ່ນ. ມື້ນີ້ກະຖືໂອກາດຊິມາອັບເດດໃຫ້ເພິ່ນ ກະມີໜຸ່ມໆເພິ່ນຕັ້ງຄຳຖາມມາຫຼາຍທຸກຄົນເນາະ. ໜຶ່ງ ຄືນ້ອງກຸກກິກເປີດໃຈນີ້ ເພິ່ນພ້ອມທີ່ຈະສະຫຼະໂສດແທ້ບໍ່? ແລ້ວກະສອງ ກະຄືທີ່ນ້ອງເພິ່ນຕົວຜອມນີ້ ເປັນຍ້ອນເພິ່ນມີໂລກປະຈຳໂຕບໍ່ ຫຼືວ່າຜອມມາແຕ່ເກີດເນາະ. ສາມ ກະຢາກຮູ້ຄ່າດອງຄ່າສິນສອດທຸກຄົນເນາະ. ມື້ນີ້ທາງບ່າວສີລັດກະຊິມາເປັນຄຳຕອບໃຫ້ເນາະທຸກຄົນເນາະ. ກະຊິມາຖາມນ້ອງກຸກກິກດ້ວຍຕົວເພິ່ນເອງແຫຼະທຸກຄົນເນາະ ໃຫ້ເພິ່ນຕອບເອງເນາະ. ກະຊິເປັນແນວໃດກະມີຕິດຕາມຄລິບນີ້ໄປນຳກັນທຸກຄົນເນາະ. ສຳລັບໜຸ່ມໂສດຄົນໃດເບິ່ງຄລິບນີ້ແລ້ວຖືວ່າຖືກໃຈ ກະສາມາດກົດໄລ ກົດແຊ ກົດຕິດຕາມໄດ້ ຫຼືວ່າຢາກໂອ້ຍລົມກັບນ້ອງກຸກກິກ ກະສາມາດທັກທາຍໄດ້ຄືກັນເນາະທຸກຄົນເນາະ. ໄປ ຈັ່ງໃດກະໄປຟັງຄຳຕອບຈາກນ້ອງກຸກກິກເລີຍທຸກຄົນ. ໂດຍ ສະບາຍດີນ້ອງລະ. ສະບາຍດີ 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 ທາງນ້ອງກຸກກິກເນາະ. ໂດຍ ກະຖືວ່າມາມື້ນີ້ກະມາເຈີກັນເປັນຄັ້ງທີສອງເນາະນ້ອງຫຼ້າເນາະ. ໂດຍ ຈຳໄດ້ບໍ່ ເປີດໃຈໄປໄດ້ຈັກມື້ແລ້ວນີ້? ປະມານ 2-3 ມື້ນີ້ແຫຼະ. 2-3 ມື້ເນາະ ກະຖືວ່າຍັງບໍ່ດົນ. ໂດຍ ເປີດໄປຈັກຊ່ອງແລ້ວ? ປະມານສອງສາມຊ່ອງແລ້ວ. ສອງສາມຊ່ອງ ໂອ້ ຖືວ່າຫຼາຍຊ່ອງຢູ່ເນາະ. ໂດຍ ເປັນແນວໃດຊະ ຜູ້ບ່າວໄດ້ຫຼືຍັງ? ໄດ້ຢູ່ ຄົນລົມໄດ້ສອງສາມຄົນ. ຄົນລົມກະສອງສາມຄົນ ແຕ່ຕອນນີ້ລົມຄົນດຽວ. ເອົາ ເປັນແນວໃດຄືເຫຼືອຄົນດຽວ? ອີກສອງຄົນນະບໍ່ໄດ້ລົມນຳ. ສະແດງວ່າຄົນດຽວນີ້ຄືຄົນທີ່ເລືອກໄວ້ແມ່ນບໍ່? ໂດຍ ເປັນຄົນທາງໃດ? ທາງໄທ. ເປັນຄົນຝັ່ງໄທ. ໂດຍ ມີແຕ່ຄຸຍກັນຊື່ໆນະ. ແບບວ່າຕັ້ງໃຈຊິລົມກັບເພິ່ນ. ໂອ້ ໂດຍ ຄືໜຸ່ມຝັ່ງໄທ ອາຍຸເພິ່ນຫຼາຍບໍ່? ຍັງບໍ່ຮູ້ ເພິ່ນບໍ່ໄດ້ບອກ ຫາກະລົມກັນ. ໂອ້ ຫາກະລົມກັນ. ທັກມານ້ອງກໍເລີຍຕອບ. ໂດຍ ແຕ່ວ່ານ້ອງນະ ຈຳກັດອາຍຸເທົ່າໃດເກາະ ການທີ່ນ້ອງເປີດໃຈນະ? ບໍ່ໄດ້ຈຳກັດອາຍຸ. ບໍ່ໄດ້ຈຳກັດອາຍຸເນາະ. ໂດຍ ຖ້າບໍ່ໄດ້ຈຳກັດອາຍຸ ກໍຄືວ່າອາຍຸນີ້ບໍ່ສຳຄັນເນາະ. ໂດຍ ເຖິງຄົນທີ່ເຂົ້າມາອາຍຸນ້ອຍອາຍຸຫຼາຍກໍແລ້ວແຕ່ເນາະ ຄືຂຶ້ນຢູ່ທີ່ວ່າເວລາລົມກັນເນາະ. ໂດຍ ຫຼັກໆກໍຄືໜຸ່ມຝັ່ງໄທເນາະ. ເປັນຈັ່ງໃດລົມຜູ້ບ່າວໄທ ໂອເຄຢູ່ບໍ່? ໂດຍ ໂອເຄຢູ່. ແຕ່ກໍລົມກັນໄປເລື້ອຍໆຫັ້ນນະ. ໂອ້ ແຕ່ບໍ່ຮູ້ວ່າເຮົາຊິເປັນແນວໃດ. ບໍ່ຮູ້ວ່າເຮົາຊິເປັນເນື້ອຄູ່ເພິ່ນ ເພິ່ນຊິເປັນເນື້ອຄູ່ເຮົາຊີ້ແຫຼະເນາະ. ໂດຍ ໂດຍ ເປັນຈັ່ງໃດຊະ ການໂອ້ການລົມ ຕັ້ງແຕ່ລົມກັນມາດີຢູ່ບໍ່? ກະດີຢູ່ ເພາະວ່າຫາກະລົມກັນ ມັນບໍ່ໄດ້ດົນຫັ້ນນະ. ໂດຍ ກໍຍັງບໍ່ຮູ້ດອກເນາະວ່າຊິເປັນແນວໃດເນາະ. ໂດຍ ການທີ່ເຂົ້າມາໃໝ່ໆນີ້ກໍແນ່ນອນມັນຕ້ອງດີຢູ່ແລ້ວ ແຕ່ມາລຸ້ນວ່າມັນຊິດີຕໍ່ໄປ ດີໄປເລື້ອຍໆບໍ່ເນາະ. ໂດຍ ໄດ້ເຫັນໜ້າເຫັນຕາເພິ່ນແລ້ວ? ເຫັນແລ້ວ ເພິ່ນສົ່ງຮູບມາໃຫ້ເບິ່ງ. ເອົາ ຫຼໍ່ບໍ່? ຫຼໍ່ຢູ່ ຫຼໍ່ຢູ່. ຫຼັງຈາກທີ່ເຫັນຮູບເພິ່ນແລ້ວນີ້ ຖ້າວ່າອະນາຄົດນີ້ແບບວ່າເອົາເປັນຜົວເປັນເມຍກັນໄດ້ບໍ່? ໄດ້ ໄດ້ເນາະ. ແຕ່ກໍເບິ່ງກ່ອນວ່າຊິໄດ້ຄຸຍກັນດົນບໍ່ ເພາະວ່າເພິ່ນຫາກະທັກມາຫັ້ນນະ. ໂດຍ ເຂົ້າໃຈໂຕນີ້ເນາະ. ແຕ່ວ່າເລື່ອງໜ້າຕົງໜ້າຕານີ້ຜ່ານແລ້ວເນາະ. ຍັງແທ້ ຍັງແຄ່ຈັ່ງໃດ ທາງຈິດໃຈເນາະ. ໂດຍ ວ່າໃຈນີ້ມັນຊິຕົງກັນບໍ່ ໃຈນີ້ມັນຊິຕ່າງຝ່າຍຕ່າງຮັບກັນໄດ້ບໍ່ເນາະ. ໂດຍ ແຕ່ມື້ນີ້ກະບໍ່ໄດ້ແຊັດເພິ່ນມື້ເລີຍ. ບໍ່ ນີ້ບໍ່ໄດ້ລົມບໍ່ມື້ນີ້ນະ? ໂດຍ ເພິ່ນບໍ່ໄດ້ແຊັດມາ. ເອົາ ຄືນ້ອງກໍຖ້າແຕ່ເພິ່ນແຊັດມາບໍ່ ນ້ອງບໍ່ໄດ້ແຊັດຫາເພິ່ນບໍ່ຊະ? ເທື່ອນ້ອງກໍແຊັດຫາເພິ່ນກ່ອນ. ໂອ້ ແຕ່ວ່າມື້ນີ້ຍັງບໍ່ໄດ້ລົມກັນ. ໂດຍ ເທື່ອກໍຫາຍໄປຄືສອງຄົນອ່ານໄປໄດ້. ແຕ່ວ່າສອງຄົນນະ ຄືເຂົາເຈົ້າງຽບໄປເອງບໍ່ຊະ? ໂດຍ ໂອ້ ໂດຍ ກໍຖືວ່າຕອນນີ້ເຫຼືອແຄ່ຄົນດຽວ. ໂດຍ ແຕ່ວ່ານ້ອງກໍຍັງບໍ່ໄດ້ທັນປິດກັ້ນສະຖານະຕົວເອງຕິ? ໂດຍ ຍັງເປີດຄືເກົ່າເນາະ. ໂດຍ ໂດຍ ປິດໃຈເທື່ອ ຍັງບໍ່ທັນປິດໃຈເທື່ອເນາະ. ກໍຖືວ່າ ພາກໜ້າມັນຊິເປັນແນວໃດ. ກໍຖືວ່າໜຸ່ມໆເນາະ ທີ່ເຂົ້າມານຳຫຼັງນີ້ກໍຍັງມີສິດເນາະ. ໂດຍ ນີ້ແຫຼະ ຊິມາກ່ອນມາຫຼັງ ມັນກະບໍ່ມີຄວາມໝາຍ ມັນເປັນຫຍັງດອກທຸກຄົນເນາະ ຖ້າວ່າບໍ່ແມ່ນເນື້ອຄູ່ກັນເນາະ. ແຕ່ຊິມີແຕ່ແຄ່ວ່າ ຂ້ອຍມາກ່ອນຢ່າງດຽວເທົ່ານັ້ນແຫຼະ ມາກ່ອນ ໄດ້ລົມກັນກ່ອນ ແຕ່ກະ ຖ້າວ່າບໍ່ແມ່ນເນື້ອຄູ່ ມັນກໍຕ້ອງໄດ້ແຍກຍ້າຍກັນຄືເກົ່າເນາະ. ໂດຍ. ໂດຍ ເພິ່ນເຄີຍສ້າງຄອບຄົວຫຼືວ່າສາວຄົນທີ່ນ້ອງລົມທຸກມື້ນີ້? ຍັງບໍ່ເຄີຍສ້າງ. ໂອ້ ກໍຖືວ່າດີເລີຍເນາະ ຖ້າຄົນຍັງບໍ່ເຄີຍສ້າງນີ້ ອາຍຸກໍຊິປະມານ 20 30 ນີ້ມັ້ງບໍ່? ປະມານ 40 ປາຍບໍ່ ຫຼືຂະໜາດນີ້ ນ້ອງບໍ່ໄດ້ຮູ້ ເພາະວ່າເພິ່ນບໍ່ບອກນ້ອງ. ໂດຍ ໃດກໍແລ້ວແຕ່ເນາະ ແລ້ວເລື່ອງໜ້າຕານີ້ຜ່ານແລ້ວ ເລື່ອງໜ້າຕານີ້. ໂດຍ. ຍັງແຄ່ນິໄສເນາະ ໂດຍ ນິໄສຈິດໃຈແຫຼະ ມັນຊິເຂົ້າກັນໄດ້ບໍ່? ໂດຍ. ຄືເປັນໜຸ່ມຝັ່ງໄທ ໜຸ່ມລາວເຮົາບໍ່ມີບໍ່ຊະ? ບໍ່ມີ. ມີແຕ່ໜຸ່ມໄທເລີຍ? ໂດຍ. ເປີດໄປສາມສີ່ຊ່ອງກໍໄດ້ເທົ່ານີ້ບໍ່ ຄົນລົມ? ໂດຍ. ແຕ່ວ່ານ້ອງກໍມີເວລາລົມກັບເພິ່ນຢູ່ບໍ່ຊະ? ມີ. ແບບເພິ່ນທັກມານ້ອງກໍຕອບໄວຢູ່ບໍ່? ຕອບໄວຢູ່ ຄັນແມ່ນວ່າຍາມວ່າງ. ໂອ້ ໂດຍ ເປັນຈັ່ງໃດຊະ ນ້ອງໄດ້ກິນເຂົ້າກິນນ້ຳແລ້ວ? ທັນໄດ້ກິນ. ທັນໄດ້ກິນ. ປົກກະຕິກິນເຂົ້າທ່ຽງເຂົ້າຫຍັງຢູ່ບໍ່? ກິນຢູ່. ກິນຢູ່ເນາະ. ໄດ້ຫຍັງກິນຊະມື້ນີ້? ທອດໝູກັບຜັດກະເພົາ. ເຮັດເອງຫຼືຊື້? ເຮັດເອງ. ເຮັດເອງເນາະ. ໂດຍ. ກໍຖືວ່າໃນການເຮັດຢູ່ເຮັດກິນນີ້ ຄືນ້ອງນີ້ສາມາດເຮັດເອງແຕ່ງເອງໄດ້ເນາະ. ໂດຍ. ໂດຍ ກໍຖືວ່າບໍ່ໄດ້ຊື້ເນາະ. ໂດຍ. ຊິໄປທາງໃດອີກບໍ່ຊະມື້ນີ້? ບໍ່ໄດ້ໄປທາງໃດ ຢູ່ເຮືອນ. ຢູ່ເຮືອນ. ຮອດຍາມເຮັດນາກະໄປເຮັດນາ ຂຶ້ນໄປເຮັດນາຊ່ອຍພໍ່ເກົ່າ. ເລື່ອງໄປເຮັດນາຈັ່ງໃດ ຍັງບໍ່ທັນໄປບໍ່? ບໍ່ໄດ້ຊິໄປຊະ? ບໍ່ຮູ້ນຳພໍ່ເພິ່ນ. ຍັງບໍ່ໄດ້ແຈ້ງມາ? ໂດຍ ເພາະວ່າເພິ່ນຫາກະຕົກກາ. ໂດຍ ຄືວ່າເນາະ ຄືອັນຈັ່ງໃດກໍລໍຖ້າແຕ່ທາງພໍ່ເພິ່ນໂທມາເນາະ. ໂດຍ. ໂທມາເຮັດນາກໍໄດ້ໄປ. ໂດຍ. ໂດຍ ໃນການເປີດໃຈຂອງນ້ອງນີ້ຈັ່ງໃດ ແບບພ້ອມທີ່ຈະມີສາມີບໍ່ ຫຼືວ່າບໍ່ພ້ອມແລ້ວນ້ອງລະ? ພ້ອມແລ້ວ ພ້ອມມີສາມີແລ້ວ. ພ້ອມມີສາມີແລ້ວເນາະ. ໂດຍ. ເພາະວ່າຫຼາຍຄົນນີ້ກໍສົງໄສວ່າເປີດໃຈນີ້ ໃນການແບບເບິ່ງກັນໄປເລື້ອຍໆນີ້ ເປັນການແບບບໍ່ພ້ອມບໍ່ ເຂົາເຈົ້າວ່າຈັ່ງຊີ້ຫັ້ນນະ. ນ້ອງພໍອະທິບາຍໄດ້ບໍ່ ໃນການແບບເບິ່ງກັນໄປດົນໆນີ້ ມັນເປັນເພາະຫຍັງ ເປັນຍ້ອນຫຍັງ? ເບິ່ງນິໄສກັນໄປກ່ອນວ່າເຮົາຢູ່ນຳກັນໄດ້ບໍ່ ບັດເບິ່ງນິໄສກັນຫັ້ນນະ. ຄັນໄດ້ວ່າຖືກໃຈກໍແຕ່ງ. ຖ້າຖືກໃຈກໍສາມາດແຕ່ງງານໄດ້ເລີຍ. ໂດຍ ແຕ່ຕ້ອງໄດ້ລົມກັນ 5-6 ເດືອນກ່ອນ ເບິ່ງໃຈກັນກ່ອນວ່າຕ່າງຝ່າຍຕ່າງເປັນແນວໃດຫັ້ນນະ. ໂດຍ. ໝັ້ນໃຈໃນຕົວເອງກ່ອນ. ໂດຍ ແມ່ນແນ່ນອນເນາະ. ນີ້ແຫຼະທຸກຄົນ ຄືເຫດຜົນທີ່ວ່າ ທີ່ໜຸ່ມໆເພິ່ນມັກຕັ້ງຄຳຖາມມາວ່າ ເປັນຫຍັງຕ້ອງເບິ່ງໃຈກັນໄປກ່ອນ ເປັນຫຍັງຕ້ອງເບິ່ງໃຈກັນດົນເນາະ. ກໍຄືທາງນ້ອງເວົ້າມາແຫຼະທຸກຄົນ ໄດ້ສາເຫດກໍໄດ້ ກໍແນ່ນອນ ບາງທີຜູ້ຊາຍ ຫຼືວ່າໜຸ່ມໆເຮົາເນາະ ແບບບາງຄົນກໍອາຍຸຫຼາຍເນາະ ກໍບໍ່ຢາກເບິ່ງໃຈກັນດົນເນາະ ສ່ວນຫຼາຍເນາະ ມີແຕ່ຮູ້ຈັກກັນປະມານອາທິດສອງອາທິດນີ້ ເອົ້າ ຢາກມາໝັ້ນ ຢາກມາຂໍແລ້ວເນາະ ບາງຄົນຫັ້ນນະ. ແຕ່ວ່າດ້ວຍຄວາມທີ່ເຮົານີ້ເປັນໄວລຸ້ນ ດ້ວຍຄວາມທີ່ວ່າຍັງບໍ່ທັນເຄີຍຜ່ານປະສົບການເນາະ ໂດຍ. ການທີ່ຈະສ້າງຄອບຄົວນີ້ ມັນກໍບໍ່ແມ່ນວ່າຊິເອົາງ່າຍເອົາດາຍປານນັ້ນເນາະ ນ້ອງຫຼ້າເນາະ. ໂດຍ. ກໍຕ້ອງເບິ່ງກັນໃຫ້ເຂົ້າໃຈກ່ອນ ໃຫ້ເຂົ້າໃຈເຊິ່ງກັນແລະກັນໃນທຸກໆເລື່ອງຫັ້ນແຫຼະ. ຖ້າເລື່ອງໜຸ່ມໆ ຖ້າຄົນໃດຄິດວ່າມັນດົນ ລໍບໍ່ໄຫວ ຖ້າບໍ່ໄຫວ ກໍໄປລົມຄົນໃໝ່ໄດ້ເນາະ. ໂດຍ ຄັນວ່າເຮົາເຂົ້າໃຈກັນແລ້ວ ແລ້ວວ່າປັບຄວາມເຂົ້າໃຈກັນໄດ້ວ່າ ລົມກັນປະມານ 2-3 ເດືອນກໍໄດ້ ແລ້ວເຮົາເຂົ້າໃຈກັນ ໂດຍ ມັນຮູ້ຈັກນິໄສໃຈຄໍກັນແລ້ວ. ໂດຍ ສຳຄັນຢູ່ທີ່ວ່າການໂອ້ການລົມ ແລະ ການເບິ່ງນິໄສກັນນີ້ແຫຼະເນາະ ການທີ່ຈະສ້າງຄອບຄົວ. ອີກຢ່າງນ້ອງກໍບໍ່ມັກຄົນຈຸກຈິກນະ ຖ້າວ່າຄົນຈຸກຈິກນີ້ນ້ອງ ໂດຍ ຕອບເລີຍ. ຢາກໃຫ້ເຂົ້າໃຈເນາະ ຖ້າວ່າເບິ່ງກັນໄປກ່ອນກະເບິ່ງ ແຕ່ວ່າຕັ້ງ 2-3 ເດືອນກະເນາະ ອົດໃຈລົມກັນໄປກ່ອນເນາະ. ຈະໄດ້ຮູ້ກັນຫັ້ນແຫຼະ ຄືວ່າຫັ້ນແຫຼະ. ຄືນ້ອງນີ້ເປັນລູກສາວຫຼ້າບໍ່? ໂດຍ ລູກສາວຫຼ້າ. ຫຼາຍໆຄົນກະເຊື່ອວ່າກໍຢາກຮູ້ເນາະ ໃນການທີ່ຈະສ້າງຄອບຄົວ ໃນການທີ່ຈະມາໝັ້ນມາສູ່ຂໍນ້ອງນີ້ ສ່ວນຫຼາຍເຂົາຈະຮູ້ຄ່າດອງນ້ອງເດ້. ນ້ອງຮູ້ຢູ່ບໍ່ຄ່າດອງຕົວເອງເທົ່າໃດນີ້? ຍັງບໍ່ຮູ້ ຍັງບໍ່ໄດ້ຖາມແມ່ເທື່ອ. ໂອ້ ແມ່ຍັງບໍ່ໄດ້ບອກ ຍັງບໍ່ໄດ້ຕັ້ງບໍ? ຖ້າມີຄົນເຂົ້າຫາຕ່າງ ຖາມຫັ້ນນະວ່າຄ່າດອງເທົ່າໃດເທົ່າໃດ. ໂອ້ ຕ້ອງລໍໃຫ້ໜຸ່ມໆມາຖາມເອງເນາະ. ຖ້າຖາມວ່າ ຖ້າອ້າຍຊິໄປໝັ້ນໄປຂໍນ້ອງນີ້ ທາງພໍ່ທາງແມ່ຊິເອົາຄ່າດອງເທົ່າໃດຊີ້ເນາະ. ຈັ່ງໃຫ້ແມ່ບອກເນາະ. ໂດຍ. ແຕ່ນ້ອງກະວ່າຊິແພງບໍ່ ຄ່າດອງນ້ອງ? ໜ້າຊິບໍ່ແພງປານໃດ. ອາດຊິບໍ່ແພງປານໃດແມ່ນບໍ່? ໂດຍ ໂດຍ ຈັ່ງໃດກະຖ້າຮູ້ແລ້ວກະບອກນຳເດີ ກະຊິໄດ້ແຈ້ງໃຫ້ FC ເພິ່ນຮູ້ນຳ ເພາະວ່າສ່ວນຫຼາຍບາງຄົນກະມັກຢູ່ ຢາກລົມຢູ່ ຢາກສ້າງຢູ່ ບາງຄົນກະຢ້ານສູ້ຄ່າດອງບໍ່ໄຫວຈັ່ງຊີ້ຫັ້ນນະ ເພາະວ່າມີຫຼາຍຄົນສາວໂສດທີ່ວ່າຍັງບໍ່ທັນເຄີຍຜ່ານການແຕ່ງງານນີ້ ເຂົາເຈົ້າຊິເອົາຄ່າດອງສູງບາງຄົນຫັ້ນນະ. ນີ້ຄືຈຸດໜຶ່ງທີ່ໜຸ່ມໆເພິ່ນກະຢ້ານວ່າງ່າຍກະ ທີ່ວ່າຢາກຮູ້ກ່ອນ ກະຄືຮູ້ແລ້ວ ຖ້າຮັບໄດ້ເພິ່ນກະຊິຕັ້ງໃຈແບບເຂົ້າມາລົມເຂົ້າມາຈີບປະມານນີ້ຫັ້ນແຫຼະ. ກະມີແຕ່ໂອກາດໜ້າເນາະ ຈັ່ງຊິມາຖາມໃຫ້ໃໝ່ເນາະ. ໃຫ້ນ້ອງໄປຖາມແມ່ກ່ອນວ່າຄ່າດອງ ແມ່ ຄ່າດອງເຮົາແມ່ຊິເອົາຫຼາຍປານໃດ ຖ້າມີຄົນມາຂໍເນາະ ຊິມີເງິນຈັກລ້ານ ມີຄຳຈັກບາດ ມີງົວຈັກໂຕຊີ້ເນາະ. ໂດຍ ໂດຍ. ແຕ່ວ່ານ້ອງນີ້ກໍໄປຢູ່ນຳສາມີໄດ້ແມ່ນບໍ່? ໂດຍ ຢູ່ໄດ້ທັງສອງຝ່າຍ. ຢູ່ນຳສາມີກໍໄດ້ ຢູ່ໃນເຮືອນເຮົາກໍໄດ້. ເອົາຕາມຄວາມສະດວກເນາະ. ໂດຍ. ສະດວກຢູ່ໃສກໍຢູ່ຫັ້ນຫັ້ນແຫຼະທຸກຄົນ. ຄືນ້ອງເພິ່ນເປັນລູກສາວຫຼ້າ ແຕ່ວ່າຖ້າວ່ານ້ອງອອກເຮືອນກໍ ຈັ່ງນັ້ນແບບກໍທ່ຽວໄປທ່ຽວມາ ບໍ່ໄດ້ໄປວ່າແບບໄປແລ້ວຊິລືມທາງນີ້ເນາະ. ໂດຍ ສະຫຼັບກັນເບິ່ງແມ່ກັບເອື້ອຍອ້າຍ. ໂດຍ ໂດຍ. ກໍມີອີກຄຳຖາມໜຶ່ງເນາະ ທີ່ບາງຄົນກໍສົງໄສ ທີ່ນ້ອງຕົວຜອມນີ້ນະ ຕົວຜອມຕົວນ້ອຍນີ້ ນ້ອງບໍ່ໄດ້ມີໂລກຫຍັງປະຈຳໂຕບໍ່? ບໍ່ມີ. ບໍ່ມີ ຄືນ້ອງເປັນຄົນຕົວຜອມຕົວນ້ອຍມາຕັ້ງແຕ່ເກີດແມ່ນບໍ່? ໂດຍ. ພໍ່ແມ່ນີ້ກໍຄືນ້ອຍຄືກັນບໍ່? ແມ່ນ້ອຍ ພໍ່ເປັນຄົນຕົວໃຫຍ່ຫັ້ນນະ. ໂອ້ ສະແດງວ່າທາງນ້ອງໄດ້ແນວແມ່. ໂດຍ. ໂອ້ ສ່ວນຫຼາຍນ້ອງກໍບໍ່ກິນເຂົ້ານຳຫັ້ນນະ. ໂດຍ ບາງຄົນເຂົາກໍຈັ່ງໃດ ຢ້ານ ບາງຄົນກໍເນາະ ຢ້ານວ່ານ້ອງຕົວຜອມຕົວນ້ອຍແບບວ່າບາງຈັ່ງຊີ້ຫັ້ນນະ ຢ້ານວ່ານ້ອງມີໂລກປະຈຳໂຕບໍ່ ມີໂລກເປັນນັ້ນເປັນນີ້ບໍ່ຈັ່ງຊີ້ຫັ້ນນະ ຢ້ານວ່າເຂົ້າມາລົມເພິ່ນຊິໄດ້ຜົວຫຍັງ ຜົວນ້ອງຫຍັງ ບາງຄົນກໍຢ້ານແບບນີ້ຫັ້ນນະ. ນີ້ຄືເປັນຄຳຖາມຈາກໜຸ່ມເພິ່ນ ຝາກໃຫ້ທາງບ່າວແຊດນີ້ມາຖາມໃຫ້ຫັ້ນແຫຼະ. ມື້ນັ້ນກໍລືມຖາມນ້ອງ ມື້ເປີດຄລິບມື້ແລກ ມື້ນີ້ກໍຊິມາຖາມໃຫ້ເພິ່ນ ກໍຄືບໍ່ມີໂລກຫຍັງເນາະ. ເປັນຄົນຕົວນ້ອຍຕົວບາງມາແຕ່ເກີດເນາະ ກໍຄືໄດ້ແນວແມ່ເພິ່ນ ແມ່ເພິ່ນກໍຕົວນ້ອຍເພິ່ນວ່າເນາະທຸກຄົນ. ກໍຄືຊິໃຫ້ຫ່ວງກໍມີແຕ່ວ່າເປີດໃຈເຂົ້າມາລົມກັນຫັ້ນແຫຼະທຸກຄົນ ບໍ່ວ່າຊິເປັນນ້ອງກຸກກິກ ຫຼືວ່າໜຸ່ມໂສດ ຊິເປັນໜຸ່ມໄທໜຸ່ມລາວກໍຕາມເນາະ. ໂດຍ ສາມາດທັກມາໄດ້ ໂອ້ລົມກັນໄດ້. ໂດຍ ຫັ້ນແຫຼະ ລົມກັນໄປ ເບິ່ງໃຈກັນໄປ ສຶກສາກັນໄປເລື້ອຍໆເນາະ ຈົນຮູ້ນິໄສໃຈຄໍກັນແທ້ຈິງພຸ້ນແຫຼະ ຈົນວ່າຮູ້ວ່ານ້ອງນີ້ມັກແບບນີ້ ທາງນ້ອງກໍຮູ້ວ່າອ້າຍເພິ່ນມັກແບບນັ້ນ ກໍຊິໄດ້ປັບປຸງເຂົ້າຫາກັນເນາະ. ໂດຍ. ນັ້ນແຫຼະ ຄືນ້ອງກໍບໍ່ໄດ້ມີຂໍ້ຈຳກັດຫຍັງມາກມາຍບໍ່ ໃນເລື່ອງຂອງຜູ້ຊາຍນີ້? ໜຶ່ງຄືນ້ອງບໍ່ມັກຄົນຈູ້ຈີ້ຈຸກຈິກ ສອງຄືບໍ່ໃຫ້ກິນເຫຼົ້າກິນເບຍ ຢາກໍບໍ່ໃຫ້ສູບ. ແຕ່ວ່າດົນໆກິນເທື່ອໄດ້ເບຍເຫຼົ້າ ແຕ່ກິນບໍ່ໄດ້ເນາະ. ໂດຍ ໂອເຄເນາະ ຄືບໍ່ໄດ້ໃຫ້ວ່າ ເອີຍ ຈະຕ້ອງບໍ່ໄດ້ ຈິບໜຶ່ງກໍບໍ່ໄດ້ ບໍ່ແມ່ນເນາະ. ບາງທີແບບ ສົມມຸດວ່າມື້ໃດມື້ໜຶ່ງມາຢູ່ນຳກັນເນາະ ໄປຫາໝູ່ ເອົາໃຫ້ກຶບຈັກຈອກນີ້ກໍໄດ້ຢູ່ເນາະ ໄປອີກ ເອົາກຶບຈັກຈອກນີ້ກໍໄດ້ຢູ່ ຊີ້ຫັ້ນນະ. ດົນໆອອກໄປກິນເທື່ອໄດ້ ມື້ນີ້ບໍ່ໄດ້. ໂດຍ ໂດຍ ກໍຢາກໃຫ້ເຂົ້າໃຈໃນຈຸດນີ້ຄືກັນເນາະທຸກຄົນ. ໂດຍ ຄືຄົນຈູ້ຈີ້ຈຸກຈິກຄືກັນ ນ້ອງບໍ່ມັກ ບໍ່ມັກຫັ້ນນະ ຄືເວລານ້ອງບອກໄປນັ້ນໄປນີ້ ກໍຄືຄຳໃດຄຳນັ້ນຫັ້ນນະ ບໍ່ໃຫ້ຈູ້ຈີ້ຈຸກຈິກນ້ອງ. ແບບໃດວ່າ ນ້ອງໄປວຽກກ່ອນເດີ ໄປວຽກຫຍັງ ໄປກັບໃຜ ໄປເຮັດຫຍັງ ຈັ່ງຊີ້ບໍ່? ໂດຍ. ຄືນ້ອງບໍ່ມັກແບບນີ້ເນາະ. ຄັນວ່າຍາມນ້ອງບໍ່ວ່າງ ນ້ອງກໍຊິບອກ ອັນນີ້ນ້ອງບອກແລ້ວເພິ່ນກໍຍັງຈະຈູ້ຈີ້ຈຸກຈິກຢູ່. ແຊັດມານຳເວົ້າ ມີການເວົ້າໃສ່ວ່າຫຍັງພ້ອມບໍ່? ໂດຍ. ມັນບໍ່ມັກເລີຍ ຄືເວລານ້ອງເວົ້າຫຍັງອອກໄປກໍຄືຕາມນັ້ນເລີຍ. ຖ້າວ່າຄາວຽກກໍຄືຄາວຽກເນາະ. ໂດຍ. ແຕ່ບາງວຽກຊິຕອບຊິຄຸຍເອງເນາະ. ໂດຍ. ກໍດີທຸກຄົນທີ່ນ້ອງຍັງບອກ ດີກວ່າທີ່ຄຸຍກັນດີໆ ງຽບກຶບ ຫາຍໄປມາຕອບອີກທີເນາະ. ໂດຍ. ໃຫ້ເຂົ້າໃຈກັນທຸກຄົນເນາະ ເພາະວ່າຄົນເຮົາກໍຕ້ອງມີວຽກມີງານເຮັດຢູ່ແລ້ວເນາະ. ໂດຍ. ຍາມນີ້ຄັນຍາມຝົນບາງເທື່ອນ້ອງກໍບໍ່ໄດ້ຫຼິ້ນໂທລະສັບແບບຜ້າແຕກຜ້າເຫຼືອມຫັ້ນນະ. ແມ່ນໆ ບໍ່ ກ້າຫຼິ້ນ. ແມ່ນ ຢູ່ບ້ານເຮົາກໍຊິບໍ່ມີໃຜກ້າຫຼິ້ນເນາະ ເວລາມີຟ້າຮ້ອງບໍ່ ມີຟ້າເຫຼືອມຟ້າຫຍັງມາເນາະ ຝົນຕົກເນາະ ສ່ວນຫຼາຍຢ້ານ ບ້ານເຮົາຫຼິ້ນບໍ່ໄດ້. ມັນກໍຊິມີຄວາມແຕກຕ່າງກັນກັບຄົນຢູ່ປະເທດອື່ນເນາະ. ບາງປະເທດນີ້ກໍຟ້າແຕກເຕີມໆ ເຂົາເຈົ້າກໍຫຼິ້ນກໍມີ ແຕ່ແຕກຕ່າງຈາກບ້ານເຮົາເນາະ. ໂດຍ ບ້ານເຮົາຫຼິ້ນບໍ່ໄດ້ ຫຼິ້ນເປັນຟ້າຜ່າ. ໄດ້ຍິນຕິ ແຕ່ບໍ່ໄດ້ຍິນສຽງ ມັນປິດເຄື່ອງເນາະ ບ້ານເຮົາ. ກໍມີແຕ່ວ່າຫັ້ນແຫຼະທຸກຄົນ ຄືນ້ອງກິກມາໃນມື້ນີ້ ອັບເດດເພິ່ນກໍເປັນຄັ້ງທີສອງ ຫຼັງຈາກເພິ່ນເປີດໃຈໃໝ່ເນາະ. ກໍຖືວ່າປັດຈຸບັນນີ້ເພິ່ນມີຄົນຄຸຍຢູ່ຄົນໜຶ່ງເນາະ ກໍຍັງບໍ່ໄດ້ເຖິງຂັ້ນວ່າຊິປັກຫຼັກປັກຖານເນາະ. ກໍຢູ່ໃນຊ່ວງເບິ່ງໃຈກັນ ແລ້ວກໍຖ້າວ່າໜຸ່ມໂສດຜູ້ໃດທີ່ເຂົ້າມາເຫັນຄລິບນີ້ ຢາກລົມ ຢາກໂອ້ລົມກັບນ້ອງ ຫຼືວ່າຢາກຮູ້ຈັກນ້ອງ ກໍທັກທາຍເຂົ້າມາໄດ້ນ້ອງໄດ້ເນາະ. ເພາະວ່ານ້ອງເພິ່ນກໍມີລາຍບໍ່? ໂດຍ ມີລາຍກັບວັອດແອັບ. ມີລາຍກັບວັອດແອັບເນາະທຸກຄົນ ໃຫ້ໜຸ່ມໆ ແຕ່ວ່າຖ້າວ່າຜູ້ໃດຫຼິ້ນເຟສກໍ ທາງນ້ອງເພິ່ນກໍບໍ່ໄດ້ສະດວກຫຼິ້ນບໍ່? ໂດຍ ບໍ່ຄ່ອຍຫຼິ້ນເຟສເທົ່າໃດ. ມີແຕ່ໄປສະໝັກລາຍ ສະໝັກວັອດແອັບມາເນາະ ຖ້າວ່າຢາກຄຸຍເນາະ. ຫຼືວ່າ ຖ້າວ່າບາງຄົນບໍ່ຫຼິ້ນແອັບ ແຕ່ວ່າຢາກໃຊ້ແບບໂທທາງເບີນີ້ໄດ້ ສະດວກຢູ່ບໍ່ທາງນ້ອງ? ສະດວກ. ແຕ່ມັນກໍຈະມີຂໍ້ເສຍໜຶ່ງນີ້ ບໍ່ໄດ້ເຫັນໜ້າເຫັນຕາກັນເນາະ ມັນກໍຊິໄດ້ຍິນແຕ່ສຽງກັນ. ໂດຍ ກໍແລ້ວແຕ່ເນາະ ຕາມແຕ່ຜູ້ສະດວກທຸກຄົນເນາະ. ການໂທ ການແຊັດຫຍັງກໍແລ້ວແຕ່ ຖ້າຫາກວ່າແຊັດມາແລ້ວ ຕອບມາແລ້ວ ຖ້ານ້ອງເພິ່ນວ່າງເພິ່ນຊິຕອບ ບໍ່ໃຫ້ແບບວ່າ ໃດ ແຊັດມາປຸບໃຫ້ຕອບປັບນີ້ກໍມັນກໍ ໄປບໍ່ໄດ້. ຄົນເຮົາກໍມີຍາມວ່າງແດ່ ຍາມເຮັດວຽກແດ່ ເວລາມັນບໍ່ຕົງກັນຫັ້ນນະ. ໂດຍ ໃຫ້ເຂົ້າໃຈ ເພາະວ່າເຮົາກໍບໍ່ໄດ້ມີແອດມິນສ່ວນຕົວເນາະ. ເພາະວ່າເຮົາເປັນຄຸຍເອງ ແຊັດເອງ ຕອບເອງເນາະ. ຈັ່ງໃດກໍຝາກໜຸ່ມໆເນາະ ຊິເປັນໜຸ່ມເກົ່າໜຸ່ມໃໝ່ກໍແລ້ວກໍຕາມທຸກຄົນເນາະ ທີ່ຢາກໂອ້ຢາກລົມກັບນ້ອງກຸກກິກ ຫຼືວ່າຢາກໃຫ້ນ້ອງກຸກກິກໄປເປັນຄູ່ຊີວິດ ກະຂັ້ນຕອນແລກກໍຄືຕ້ອງເອົາຊະນະໃຈກັນໃຫ້ໄດ້ກ່ອນ ບໍ່ວ່າຊິເປັນທາງນ້ອງກຸກກິກ ຫຼືວ່າຊິເປັນທາງໜຸ່ມໂສດກໍຄືກັນເນາະ. ຕ່າງຝ່າຍຕ້ອງເອົາຊະນະໃຈກັນ ກໍຄືຕ້ອງໃຫ້ເຂົ້າອົກເຂົ້າໃຈກັນໃນທຸກໆເລື່ອງເນາະ. ຈັ່ງໃດກໍຂໍໃຫ້ນ້ອງສະໝັກສະຫວັງໃນຄັ້ງມີໜຸ່ມໆເຂົ້າມາເນາະ ກໍຂໍໃຫ້ເຈີຄົນດີໆ ຄົນທີ່ໃຊ່ຫັ້ນແຫຼະ. ທາງມື້ນີ້ກໍມາອັບເດດກໍຖືວ່າຊິເອົາໄວ້ສ່ຳນີ້ກ່ອນເນາະ. ໄວ້ໂອກາດໜ້າຈັ່ງວ່າກັນໃໝ່ນະນ້ອງຫຼ້າເນາະ. ໂດຍ ໂອເຄ ສະບາຍດີ.